ະບາຍດີທຸກຄົນ, ມື້ນີ້ກໍພໍ້ກັບບ່າວຫົວໜ້ານະ, ບ່າວຫົວໜ້າກັບມາເກັບຜັກເກັບນີ້ແຫຼະເນາະ, ເກັບຜັກຕຳລຶງທີ່ຢູ່ສວນຄືເກົ່ານີ້ລະ, ເກັບຜັກຕຳລຶງຢູ່ສວນຄືເກົ່ານີ້ລະ, ຕຳລຶງຢູ່ສວນຄືເກົ່ານີ້ລະ, ເພາະວ່ານີ້ບໍ່ແມ່ນສວນຂອງບ່າວຫົວໜ້າ ສວນທີ່ວ່າໂຮງງານລູກເສືອເນາະ ຫຼືວ່າມາເກັບຜັກຕຳລຶງເນາະ, ເພາະວ່າບໍ່ມີຜູ້ໃດເຂົ້າມາເກັບເນາະ, ບ່າວຫົວໜ້າກໍເລີຍໄດ້ມາເກັບນະ. ໄດ້ຫຼາຍຢູ່ເດ້ນີ້. ໂອ້ ມີແຕ່ຍອດງາມໆ ຕຳລຶງນີ້ ອວບໆເລີຍນ້ອງເອີຍ. ເອົາໄປຕົ້ມໃສ່ມາມ່າບໍ ຫຼືວ່າໄປລວກຈ້ຳແຈ່ວໄດ້ເນາະ. ໂອ້ ຍອດ ເປັນຍອດງາມໆເລີຍ. ໂອ້ ງາມແຮງ. ຢູ່ໄຮ່ຢູ່ສວນຄືເກົ່ານີ້ລະ. ບໍ່ແມ່ນຂອງເຈົ້າຂອງດອກສວນນີ້. ບໍ່ ພີ່ນ້ອງນີ້ວ່າ ເກັບຜັກຄືເກົ່າຫັ້ນລະ ຜັກຕຳລຶງ. ມາເດີ ທັກທາຍສະບາຍດີກັນເດີ ມື້ນີ້ກະເປັນວັນເສົາເນາະ. ຫຼາຍໆຄົນ ໂຮງງານ ຫຼາຍໆໂຮງງານກໍຄົງຊິຢຸດກັນແລ້ວເນາະ, ແຕ່ວ່າໂຮງງານຂອງບ່າວຫົວໜ້າອາດຈະໄດ້ຢຸດວັນທີ 28 ເອີຍ 29 ເນາະ ວັນສຸດທ້າຍເນາະ. ຜູ້ໃດອັນຢຸດແລ້ວກໍເດີນທາງກັບບ້ານ ກໍຂໍໃຫ້ເດີນທາງປອດໄພເດີ. ສ່ວນບ່າວຫົວໜ້າຄົງບໍ່ໄດ້ກັບດອກ ເພາະຫຍັງ ເພາະບໍ່ມີເງິນນະ. ໂອ້ ທຳມະຊາດແຮງເນາະ, ຢູ່ນີ້ມີສຽງນົກສຽງຫຍັງຮ້ອງນີ້ເນາະ. ບໍ່ແມ່ນຢູ່ອັນທຳມະຊາດເດ້ພີ່ນ້ອງ, ແຕ່ວ່າເພິ່ນອາດຊິໄປຊື້ດິນໄວ້ ຫຼືວ່າຈັ່ງໃດເນາະ, ແຕ່ວ່ານີ້ ເພິ່ນມາປູກກ້ວຍປູກຫຍັງໄວ້ເນາະ. ເພາະວ່າຜັກຫຍ້າຄາຂີງກະຄົນບໍ່ໄດ້ເຂົ້າມາເກັບເນາະ, ກໍເລີຍວ່າອາດຈະວ່າຫຼາຍເນາະ, ແບບເປັນທຳມະຊາດຫັ້ນນະ. ອັນນີ້ບ່າວຫົວໜ້າກໍຢູ່ແຖວພະລາມ 2 ເນາະ, ຜູ້ໃດຢູ່ແຖວພະລາມ 2 ນີ້ກໍທັກທາຍສະບາຍດີກັນໄດ້ເດີ. ແຖວນີ້ມັນໃກ້ລິມທະເລເນາະ, ຂອງຢູ່ຂອງກິນກໍຫຼາຍເນາະ, ເປັນພວກອາຫານທະເລນີ້ກໍຫຼາຍເນາະ. ນີ້ບ່ອນຕົ້ນຢູ່ນີ້ກໍມີອັນ ເຂົາເອີ້ນໝາກຫຍັງ ໝາກຜົນລະໄມ້, ອັນນີ້ກໍເປັນເງິນເດ້ນີ້. ນີ້ ອັນນີ້ຄົນໄທເຂົາເຈົ້າເອີ້ນຫຍັງ ບອກບ່າວຫົວໜ້າເດີ. ນີ້ນະ ໝາກອີ່ຫຍັງນະ ບ່າວຫົວໜ້າບໍ່ຈັກຊື່ມັນເນາະ, ບອກບ່າວຫົວໜ້າເດີ. ນີ້ຫຼາຍແຮງເລີຍ, ແຕ່ຢູ່ບ່ອນອື່ນອາດຈະເປັນເງິນເນາະ, ແຕ່ວ່າຢູ່ນີ້ເກັບກິນໄດ້ເນາະ, ຢູ່ບ່ອນອື່ນອາດຈະເປັນເງິນເນາະ. ແຕ່ເຫັນເຂົາເຈົ້າແຖວຕະຫຼາດຂາຍຫຼາຍຢູ່ເດ້ ໝາກອັນນີ້. ບໍ່ຮູ້ວ່າ ບ່າວຫົວໜ້າຮ້ອງບໍ່ຖືກເນາະ, ຈະວ່າເປັນໝາກອີ່ຫຍັງເນາະ. ນີ້ໆ ບອກບ່າວຫົວໜ້າເດີ, ເພາະບ່າວຫົວໜ້າຮ້ອງບໍ່ຖືກເນາະ ວ່າເປັນໝາກອີ່ຫຍັງ. ແຕ່ວ່າດົກແຮງພີ່ນ້ອງເອີຍ, ຜູ້ແຖວຂ້າງບົນ ໂອ້ ແຮງດົກແຮງ ຂ້າງບົນຫຼາຍ. ອັນນີ້ມັນກິນໄດ້ບໍ່ພີ່ນ້ອງ? ຫຶ? ເຫັນນົກກິນ ໜູກິນຫຼາຍເດ້ ແຕ່ບໍ່ຮູ້ວ່າຄົນກິນໄດ້ບໍ່. ແຕ່ຢູ່ຕະຫຼາດກະມີ ແຕ່ບໍ່ຮູ້ວ່າເພິ່ນຊື້ໄປເຮັດຫຍັງເນາະ ເພາະວ່າຫົວໜ້າບໍ່ຮູ້ວ່າເພິ່ນຊື້ໄປຫຍັງ ແຕ່ຫຼາຍ. ແຕ່ກະບ່າວໜ້າຍັງບໍ່ເຄີຍກິນເລີຍນີ້ ເຫັນບໍ່? ບ່າວໜ້າບໍ່ເຄີຍກິນເດ້ໝາກອັນນີ້ ບໍ່ຮູ້ຄົນໄທເຂົາເຈົ້າເອີ້ນໝາກອີ່ຫຍັງເນາະ. ຜູ້ໃດຮູ້ຈັກກໍຄອມເມັນມາບອກບ່າວໜ້າເດີ ຖ້າວ່າກິນໄດ້ ບ່າວໜ້າກໍຊິມາເກັບເອົາໄປກິນເນາະ. ອາດຈະກິນໄດ້ ຄວາມຄິດບ່າວໜ້ານະ ເພາະວ່ານົກມັນກິນໄດ້ເນາະ ນົກໜູກິນໄດ້ເນາະ ຄົນເຮົາກໍອາດຈະກິນໄດ້ເນາະ. ເອົ້າ ຖ້າຜູ້ໃດຮູ້ກໍຄອມເມັນມາບອກບ່າວໜ້າເດີວ່າກິນໄດ້ບໍ່. ຖ້າວ່າຫຼາຍຄົນຄອມເມັນມາບອກວ່າກິນໄດ້ ກໍບ່າວໜ້າກໍຊິມາເກັບເອົາໄປກິນເນາະ ເພາະມັນຫຼາຍແຮງເນາະ ຫຼາຍຂະໜາດເລີຍ. ໂອ້ ຕົ້ນສອງຕົ້ນສາມຕົ້ນ ແຕ່ຫຼາຍແຮງ. ເອົ້າ ຄລິບນີ້ກໍບ່າວໜ້າຝາກໄວ້ສ່ຳນີ້ເດີ. ຖ້າວ່າຜູ້ໃດຄອມເມັນມາເຫັນແລ້ວກໍ ຖ້າວ່າບອກວ່າກິນໄດ້ ບ່າວໜ້າຊິມາເກັບ ແລ້ວກໍຊິໄປຝາກພີ່ນ້ອງ FC ເນາະ ຖ້າວ່າພີ່ນ້ອງ FC ຢາກນຳເນາະ. ເອົ້າ ຄລິບເອົາໄວ້ນີ້ເດີ ຖ້າຢູ່ໃກ້ ຖ້າຢາກຄອມເມັນມາບອກເດີ ບ່າວໜ້າຊິເອົາໄປສົ່ງເນາະ. ເອົາໄວ້ສ່ຳນີ້ລະຄັບຜົມ ຂອບຄຸນຫຼາຍໆຄັບ.